ໃນຫ້ອງໂດຍສານນີ້ປະກອບດ້ວຍປະຕູສຸກເສີນແປດປ່ອງ, ສອງປ່ອງຢູ່ທາງດ້ານໜ້າ ແລະ ອີກສອງປ່ອງຢູ່ທາງກາງ ແລະ ອີກສອງປ່ອງທາງໂດຍສານ ຊຶ່ງປະກອບທັງສອງດ້ານ. ໃນກໍລະນີຂອງສະຖານີ ເສັ້ນທາງໄປຍັງສະຖານີນະຄອນລາຊະວົງ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕຸກຕາເອງ. ມື້ນີ້ເຮົາພາທຸກຄົນມາທີ່ຫຼວງພະບາງເນາະ, ເຊິ່ງວ່າຕອນນີ້ຫັ້ນເຮົາຮອດໂຮງແຮມແລ້ວ, ວ່າຊິຖ່າຍອັນໂມເມັນທີ່ແບບຢູ່ສະໜາມບິນ, ແຕ່ວ່າບໍ່ໄດ້ຖ່າຍເນາະ ເພາະວ່າຄົນມັນຫຼາຍ. ດຽວຊິມາຣີວິວຫ້ອງໃຫ້ເບິ່ງວ່າມັນງາມສ່ຳໃດ. ດຽວເຂົ້າມາເບິ່ງ. ອັນນີ້ຈະເປັນໂຊນດ້ານນອກ, ເຂົ້າມາທາງນອກກໍຈະເປັນຫ້ອງນ້ຳ. ຕົວນີ້ກໍຈະເປັນຫ້ອງນ້ຳ. ມີອ່າງ. ຕົວນີ້ກໍຈະເປັນພວກແຊມພູ ແລ້ວກໍມີແປງສີແຂ້ວ ສະບູ ຈອກ ແລ້ວກໍມີໄດເປົ່າຜົມ. ອັນນີ້ຄືຫ້ອງນ້ຳເຮົາ. ຍ່າງເຂົ້າມາກໍຈະເປັນໂຕະທີ່ເອົາໄວ້ກິນກາເຟຟຣີ ແລ້ວກໍຕູ້. ແຊບ ເບຍບໍ່ຖ້າຊື້ເລີຍ. ນີ້ກໍຈະເປັນຕຽງນອນ ໂຕະຊ້າງ ຕູ້ໃສ່ເຄື່ອງ ໂທລະທັດ. ນີ້ຄືຫ້ອງທີ່ເຮົາຈະພັກຢູ່. ດຽວໄປຖ່າຍທາງນອກ. ນີ້ມີສະລອຍນ້ຳ. ອັນນີ້ຄືບໍລິເວນໂຮງແຮມທີ່ເຮົາພັກ. ຕອນນີ້ເຮົາກຳລັງຊິອອກໄປກິນເຂົ້າເນາະ, ກຳລັງຍ່າງອອກມາແຖວໜ້າໂຮງແຮມ. ຊັ້ນສອງຄືເຢັນດີລະບຽງ. ໃຊ່ ຕອນນີ້ເປັນເວລາຢູ່ທີ່ 3 ເຄິ່ງ, ບໍ່ຮູ້ວ່າຊິໄປເລາະໃສ, ເປັນມື້ແລກ. 5 hours later. ມັນມືດ. ແບບນີ້ຫວາ? ງາມ. ເທົ່າໃດ? ຕອນນີ້ມາເບິ່ງເຄື່ອງ. ສີນີ້ບໍ? ເອີ ແລ້ວແຕ່ເຈົ້າ. ສ້າງ. ເສົາອະ. ງາມ. ເສື້ອຈັ່ງໃດ? ປັບມາ ຖາມໃຜ? ອີ່ແມ່. ແມ່ເຈົ້າ? ເອີ ຖາມ ຢາກໄດ້ກະເປົາ. ມຶງທຳມາຂາຍກະເປົາເນາະ. ກະເປົາຄອມ. ກະເປົາຄອມມີສອງໜ່ວຍນະ. ເອົາອອກແລ້ວ. ເອົາໄໝ? ໝູ່ເຈົ້າຍັງບໍ່ມາ. ຂ້ອຍກໍບໍ່ຮູ້ວ່າເຈົ້າຊິກິນຫຼືເປົ່າ. ກິນໃຫ້ມັນແລ້ວໂລດແຫຼະ. ມາໄທມາກິນ ຮະ ກິນແລ້ວຊະ. ໃຫ້ຂ້ອຍກິນແລ້ວກໍຈະກິນ. ນີ້ກໍຄືອາຫານແລງຂອງພວກເຮົາເນາະ ເຊິ່ງວ່າເຮົາກັບມາຢູ່ທີ່ຫ້ອງແລ້ວເນາະ ວ່າມື້ນີ້ເປັນມື້ແລກເນາະ ພຽງແຕ່ບ່ອນດຽວ. ດຽວມື້ອື່ນຊິພາທຸກຄົນໄປຫຼິ້ນພະລາຊະວັງ ແລ້ວກະຂຶ້ນພູສີ. ສຳລັບມື້ນີ້ຂໍອະນຸຍາດກິນເຂົ້າກ່ອນ ແລ້ວມື້ອື່ນໄປເຈີກັນ ດຽວພາໄປເລາະອີກ. ຕອນນີ້ເປັນເວລາຢູ່ທີ່ 5 ໂມງເຄິ່ງເນາະ ເຊິ່ງວ່າເຮົາກໍແຕ່ງໂຕລຽບຮ້ອຍແລ້ວ. ນີ້ກໍຄືຊຸດທີ່ໄປໃສ່ບາດຂອງເຮົາ. ດຽວເກັບພາບບັນຍາກາດມາໃຫ້ເບິ່ງ. ຕອນນີ້ເຮົາກໍຈະພາທຸກຄົນໄປຍ່າງເລາະເບິ່ງເຄື່ອງຢູ່ທີ່ຕະຫຼາດເຊົ້າຢູ່ເມືອງຫຼວງພະບາງເນາະ ເຊິ່ງວ່າບໍ່ໄດ້ຊື້ຫຍັງດອກ ແຕ່ວ່າຊິພາມາເລາະຫຼິ້ນ ແລ້ວກະມາເບິ່ງແດ່ ເພາະວ່າເຄີຍມາຢູ່ແຕ່ດົນລະ ຈົນບໍ່ຈື່ລະ ເຂົາເຈົ້າກໍມີການປ່ຽນແປງລະ ເຄີຍມາຈັກປະມານ 5 ປີ. ດຽວຊິພາຍ່າງໄປເລາະເບິ່ງວ່າມີຫຍັງແດ່ ໄປແລ້ວ. ກິນລະ. ແສບຕາ. ກັບມາຢູ່ທີ່ໂຮງແຮມເນາະ ຈະມາກິນເຂົ້າຕອນເຊົ້າ ແລ້ວຈະອອກໄປເລາະຢູ່ທີ່ວັດຊຽງທອງ ແລ້ວກະໄປຫໍພິພິທະພັນ ແຕ່ວ່າຕໍ່ໄປຍັງບໍ່ຮູ້ວ່າຊິໄປຫຍັງ ດຽວຈະມາຖ່າຍຄລິບໃຫ້ເບິ່ງເດີ. ໂອ້ຍ ຕອນນີ້ວ່າຊິພາທຸກຄົນໄປທ່ຽວຢູ່ທີ່ວັດຊຽງທອງ ແລ້ວກະຫໍພິພິທະພັນ ແຕ່ວ່າເຂົາເຈົ້າປິດ ບໍ່ຮູ້ວ່າເປັນອີ່ຫຍັງ ເພາະວ່າວັນເສົາວັນທິດເຂົາເຈົ້າປິດ. ຊ່ວງນີ້ເຮົາມາອາດຈະຖືກຊ່ວງໂຄວິດແດ່ເນາະ ເພາະວ່າຫາກໍມີຂ່າວເມື່ອວານນີ້ວ່າມີຄົນຕິດເຊື້ອອີກຄົນໜຶ່ງ ກໍເລີຍວ່າຄົນຂ້ອນຂ້າງທີ່ຈະບໍ່ຫຼາຍ. ແຕ່ວ່າມື້ນີ້ດຽວເຮົາພາ ເປັນບາຝຣັ່ງ ຊື່ວ່າຮ້ານຢູໂທເປຍເນາະທຸກຄົນ. ດຽວຊິຖ່າຍບັນຍາກາດໃຫ້ເບິ່ງ. ໂອເຄ ດຽວມື້ແລງປະມານຊ່ວງ 5 ໂມງ ດຽວຈະພາຂຶ້ນໄປພູສິງ ແຕ່ບໍ່ຮູ້ວ່າເຂົາເຈົ້າຈະເປີດບໍ່ ເພາະວ່າໄປທາງວັດຊຽງທອງ ແລ້ວກະໄປທາງອັນຫໍພິພິທະພັນກໍບໍ່ເປີດ. ດຽວພາໄປຂຶ້ນຕອນແລງ. ໂອເຄ ປະໄວ້. ຕອນນີ້ເຮົາຍັງຢູ່ຢູໂທເປຍ ເຊິ່ງຈະບອກວ່າອາຫານຢູ່ນີ້ໂຄດແຊບເລີຍ ພະນັກງານກໍບໍລິການດີດີ ບອກເລີຍ. ຖ້າໃຜມານະ ຢ່າລືມມາຫຼິ້ນຢູ່ນີ້ເນາະ ບັນຍາກາດດີ ເປັນກັນເອງເລີຍ ອາຫານໂຄດແຊບ ຕ້ອງມາເດີ. ດຽວໄປເຈີກັນຊ່ວງຂຶ້ນພູສີເລີຍ. ຕອນນີ້ເຮົາກຳລັງຊິຂຶ້ນພູສີ ເຊິ່ງວ່າຕ້ອງຊື້ປີ້ຄົນລະ 5000 ກີບ ເອົາໄປໄວ້ຢູ່ເທິງ ເຊິ່ງວ່າຕອນນີ້ນັ່ງຖ້າໝູ່ຢູ່. ລືມບອກວ່າ ຖ້າໃຜຊິມາເນາະ ເຂົາເຈົ້າຈະປິດ 6 ໂມງຕົງ ໃຫ້ມາກ່ອນໜ້ານັ້ນ ແຕ່ຕອນນີ້ເຮົາມາປະມານ 5 ໂມງເຄິ່ງ. ໂມງພໍດີເລີກວຽກຊວນມາ ໂອ້ຍ ເມື່ອຍ ເມື່ອຍ. ພະທາດພູສີ. ເຫັນບໍ່? ເຂົາບໍ່ຮັບຝາກລົດເລີຍນະ. ອັນນີ້ກໍຍັງຈອດຢູ່ຫ້ອງລຸງ ປະມານໜ້ອຍໜຶ່ງ ໂຄ້ງນີ້ແມ່ນເມື່ອຍ ຂຶ້ນເທື່ອທີສອງແລ້ວເດ້ນີ້. ຕອນນີ້ຂຶ້ນມາເທື່ອທີສອງແລ້ວ ຄັ້ງທີສອງ. ຍຸງຫຼາຍ. ຕອມແທ້ໂຕໃຫຍ່. ໂອ້ໂຫ ອັນຍຸງລາຍນະ. ນີ້ເປັນຕຸ່ມໄວ້ເດ້ນີ້. ເຂົາຖາມຊື້ອັນນີ້ເດ້ ເຂົາເຈົ້າວ່າທາງເທິງບໍ່ມີ. ໂອເຄ ຕົວະເຂົາ ຖືກຕົວະ. ຂ້ອຍວ່າທາງເທິງຫັ້ນນະມີ ບໍ່ມີ ເພິ່ນວ່າເດ້. ຂັ້ນໄດຈັກຂັ້ນ? 380 ໃກ້ຫວາ? 380 ຫວາ? ຂັ້ນໜຶ່ງກໍແມັດໜຶ່ງເນາະ. ທາງຫັ້ນມັນຈະດີກວ່າເຮົາໄປອັນຜາເງິນ ເພາະວ່າຜາເງິນມັນຈະເປັນແບບ ປ່າ ປົກກະຕິ ຜະຈົນໄພຢ່າງລ້ວນ. ເຂົາເຈົ້າເຮັດແບບຢ່າງດີໝົດແລ້ວ. ແຕ່ມາຊ່ວງນີ້ມັນຈະດີ ຄືວ່າມັນບໍ່ຮ້ອນປານໃດ. ມັນມາຊ່ວງຕອນສວຍເລີຍ. ໂອ້ my god. ເຮີ້ຍ ຖ່າຍຮູບອີກແລ້ວ. ປະມານ 30 ນາທີຮອດ. ໄປວັງວຽງກໍໄປຂຶ້ນຜາເງິນ ມາເມືອງຫຼວງກໍມາຂຶ້ນພູສີຈ້າ. ຂາເຮົາຈະໄດ້ໃຫຍ່ໆ ໄປພຸ້ນ ຂາໃຫຍ່ແລ້ວນີ້ຊິໃຫຍ່ຊິ. ເພາະວ່າຂຶ້ນຕອນນັ້ນນະດົນອີ່ຫຼີໃດ໋ ໂຄດດົນເລີຍ. ບັດຕອນນີ້ຄືວ່າແປັບດຽວ. ເທ່ບັດນີ້ ຮອດແລ້ວ. ອໍ ຢູ່ເທິງບໍ່ມີຂາຍ. ຕີຂຶ້ນມາກໍແມ່ນ ຂອບຄຸນຄ່ະກັນ. ຕອນນີ້ເຮົາກຳລັງມາຕາດກວາງຊີເນາະ ເຊິ່ງວ່າຕອນນີ້ກຳລັງຍ່າງຂຶ້ນໄປເທິງ. ຈະມີໝີບໍ່? ອັນນີ້ເປັນໂຊນຂອງໂຕໝີ ໜ້າຈະວົນມາແລ້ວ. ເຈີແລ້ວໝີ. ໂຕນີ້ຄືໝີທີ່ມາຖ່າຍຕອນນັ້ນ. ດຽວຊິຂຶ້ນຮູບໃຫ້ເບິ່ງຢູ່ນີ້ ວ່າເຄີຍມາແລ້ວ ມາຖ່າຍຮູບຢູ່ນີ້ແລ້ວ. ກໍຊິປະມານຊົ່ວໂມງ ປະມານຊົ່ວໂມງ ຖ້າຂີ່ໄວແດ່ກໍອາດຈະບໍ່ຮອດ ເພາະວ່າອັນນີ້ໂຊເຟີເຮົາຂັບລົດໂຄດໄວ ໂປ້ເລີຍ. ສຳລັບໃຜທີ່ຍັງບໍ່ເຄີຍມາເນາະ ເບິ່ງວິດີໂອນີ້ກໍໄດ້. ໂຄດງາມເລີຍ. ນີ້ກໍຄືພາບບັນຍາກາດຢູ່ທີ່ຕາດກວາງຊີ. ຕອນນີ້ຫັ້ນນ້ຳບໍ່ຫຼາຍ ກໍເລີຍວ່າແບບ ຢາກເຂົ້າມາ. ຕອນນີ້ແມ່ນນ້ຳບໍ່ຫຼາຍ ເຊິ່ງວ່າເຮົາມາຕອນຍາມຝົນ ແຕ່ວ່າບໍ່ຄ່ອຍມີນ້ຳ. ກັບບ້ານມື້ນີ້ນະ 3 ໂມງ. ກັບບ້ານແລ້ວ ເຊິ່ງວ່າເຂົາເຈົ້າຈະໃຫ້ໃສ່ແມສທຸກຄັ້ງໃນການເດີນທາງເລີຍ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ຊ່ອງເພື່ອບໍ່ພາດຄລິບໃໝ່ ເພາະວ່າປະມານ 3-4 ເດືອນເຮົາຈະອັບຄລິບເທື່ອໜຶ່ງ. ສຳລັບທຣິບຫຼວງພະບາງຈົບແຕ່ພຽງເທົ່ານີ້ເດີ.